ອນກໍຊັງ ລຸງສຸນທະລາມາເວົ້າກໍຊັງລີງນ້ອຍນະ ລາວບໍ່ມັກໃດ໋. ລາວວ່າລຸງສຸນທະລານີ້ທຳລາຍປະເທດ ເວົ້າປະເທດໃດ໋. ບາດມັນຈິງມັນຂຶ້ນມາແລ້ວໃດ໋ ບາດນີ້ນະ ເຂົາໄປຄົ້ນຄວ້າເບິ່ງ ສຸດທ້າຍ ໂອ້ ມັນແມ່ນຄືລຸງເວົ້າອີ່ຫຼີໃດ໋. ລຸງກໍເປັນຄົນໜຸ່ມຜູ້ໜຶ່ງ ກໍເວົ້າໃຫ້ຟັງເລີຍເດ ຕອນພວກມັນເຂົ້າມານັ້ນ ລຸງອາຍຸ 22 ປີ ອາຍຸ 22 ປີ ຊິໄປຫຼືຊິຢູ່? ລຸງຕັດສິນໃຈຢູ່ 75 ຫາ 1980 ເດືອນ 12 1979 ກໍໄປ ກໍແປວ່າ 80 ນັ້ນແຫຼະ. ວັນທີ 27 ອອກຈາກປະເທດນີ້ລາວວັນທີ 27 ມາຮອດເມືອງໄທ 3 ມື້ກໍກາຍເປັນປີໃໝ່ ປີ 1980 ເຫັນບໍ່? ເຫັນເບິດທຸກສິ່ງທຸກຢ່າງ. ຢູ່ພິສູດລະບອບອັນນີ້ມັນເປັນຈັ່ງໃດ? ມັນຊົ່ວຈັ່ງໃດ? ມັນຊາມຈັ່ງໃດ? ມັນເລວຈັ່ງໃດ? ເຮົາກໍເຫັນເບິດ. ມັນກໍແບບດຽວກັບຈີນ, ມັນກໍແບບດຽວກັບຣັດເຊຍ, ໂຊວຽດ, ຕົວະຄົນ. ພວກນີ້ເຂົາຈະບໍ່ມັກຄົນດີ, ພວກນີ້ເຂົາຈະບໍ່ມັກຄົນຊື່, ເຂົາມັກຄົນເອາະເຊາະ, ເຂົາມັກຄົນສຳອອຍ, ເຂົາມັກຄົນທີ່ໄປນຳເຂົາ, ເວົ້ານຳເຂົາ, ເອົານຳເຂົາ, ເຮັດທາງບໍ່ດີ. ເປື່ອຍເຍືອຍກັນເບິດ ຄືເຮົາເວົ້າແຫຼະ. ຊົ່ວກັນເບິດທັງຄະນະ, ຕັ້ງແຕ່ເທິງລົງຮອດລຸ່ມ, ແຕ່ລຸ່ມຮອດເທິງ, ແຕ່ກົກເຖິງຮາກ, ເປື່ອຍກັນເບິດ, ເນົ່າເບິດແລ້ວ ລະບົບນີ້ນະ. ດັ່ງນັ້ນ ຖ້າລູກຫຼານຫາກຢາກຢູ່ດີມີແຮງ, ຢາກປ່ຽນແປງ, ກໍມີຕັ້ງແຕ່ວ່າຄື້ນໃໝ່ ຮ່ວມມືກັບພີ່ນ້ອງຄົນໄທ ທີ່ຮຽກຫອມ, ຮັກຫອມເສລີພາບ ແລະ ປະຊາທິປະໄຕນັ້ນ. ເຫັນບໍ່ລະ? ຄົນໄທບາງຄົນເຂົາກໍບໍ່ເຂົ້າໃຈ. ເປັນຫຍັງເຂົາຊິເຂົ້າໃຈ? ເພາະລາວກໍໄປດ່າເຂົາທຸກມື້. ພວກລາວແດງໃດ໋ ໄປດ່າເຂົາທຸກມື້. ໃນເມື່ອເຈົ້າໄປສ້າງມິດໃຫ້ເປັນສັດຕູ, ໃນເມື່ອເຈົ້າໄປສ້າງປະຫວັດສາດອັນບໍ່ດີຂຶ້ນມາ, ເຈົ້າໄປເວົ້າແຕ່ເລື່ອງບໍ່ດີ, ເຈົ້າໄປສ້າງແຕ່ເລື່ອງບໍ່ດີ, ເຈົ້າຊິໄດ້ມິດຈັ່ງໃດລະ? ຂ້າພະເຈົ້າກໍເຄີຍເວົ້າແລ້ວເດ້, ອາເມລິກາຖິ້ມລະເບີດໃສ່ຍີ່ປຸ່ນ, ນິວເຄລຍສອງລູກພຸ້ນນະ. ຍີ່ປຸ່ນກໍບໍ່ໄດ້ເຄີຍສ້າງຄວາມຄຽດແຄ້ນໃຫ້ມາຊັງອາເມລິກາ. ເຂົາບໍ່ໄດ້ເລົ່ານິທານ, ເຂົາບໍ່ໄດ້ເວົ້າເລື່ອງຄຽດແຄ້ນ. ພວກບໍ່ມັກກໍມີແຕ່ໜ້ອຍດຽວ, ແຕ່ລັດຖະບານ ການປົກຄອງຂອງຍີ່ປຸ່ນ ຮ່ວມໄມ້ຮ່ວມມືກັບອາເມລິກາ ເພື່ອຄວາມຢູ່ລອດ ແລະ ເພື່ອພັດທະນາເສດຖະກິດ, ການເມືອງ, ສັງຄົມ. ອາເມລິກາໄປປະຈຳການໃນຍີ່ປຸ່ນ ເພື່ອປົກປ້ອງປະເທດຍີ່ປຸ່ນ. ເຫັນບໍ່? ແລະ ປະເທດລາວເຮົາຈະໄປເຮັດສົງຄາມກັບອາເມລິກາຍາມໃດລະ? ຍາມໃດເຈົ້າເຮັດສົງຄາມກັບອາເມລິກາ? ເຈົ້າຄືມາຊິຄຽດແຄ້ນແຮງແທ້? ຄັນວ່າເຈົ້າຄຽດແຄ້ນຝຣັ່ງເສດ, ບັດເຈົ້າໄປຝຣັ່ງເສດພັດເລຍຕີນເຂົາ, ຂໍເງິນແດ່ພັດວ່າ. ຄັນວ່າຝຣັ່ງມາລາວ ເຈົ້າກໍຖືວ່າເປັນພະເຈົ້າພຸ້ນ. ຝຣັ່ງມາຢູ່ລາວດຽວນີ້ສະບາຍ. ຝຣັ່ງເສດແທ້ໆໃດ໋ ມາຕັ້ງນັ້ນຕັ້ງນີ້ ຕັ້ງຮ້ານກາຟອກກາແຟ ຕັ້ງນັ້ນຕັ້ງນີ້ກໍໄດ້ໃນເມືອງລາວ. ແນ່ ເຫັນບໍ່ພີ່ນ້ອງ? ຂະໜາດໃນເມືອງໄທນະ ຄົນລາວໄປຕັ້ງຫຍັງຍັງບໍ່ໄດ້ເດ້. ໄປຕັ້ງຮ້ານນັ້ນຮ້ານນີ້ບໍ່ໄດ້ເດ້, ໄປຂາຍຂອງບໍ່ໄດ້ເດ້. ແຕ່ຢູ່ໃນເມືອງລາວ ຝຣັ່ງເສດມາຂາຍຂອງໄດ້, ມາຕັ້ງຮ້ານກາແຟໄດ້, ມາຕັ້ງຮ້ານອາຫານໄດ້, ມາຕັ້ງຣີສອດໄດ້ ພີ່ນ້ອງ. ການປົກຄອງຍີ່ປຸ່ນກໍອາເມລິກາຂຽນໃຫ້, ບໍລິຫານຍີ່ປຸ່ນໃຫ້ກັບຄືນມາເປັນປົກກະຕິ ກໍແມ່ນຄົນອາເມລິກາເຂົ້າໄປບໍລິຫານ, ໄປປັນດິນປັນດອນ, ເອົາດິນດອນຄືນມາໃຫ້ປະຊາຊົນ. ແມ່ນອາເມລິກາໄດ້ເຮັດໄດ໋ລຸງ. ຫຼັງຈາກສົງຄາມແລ້ວ, ຫຼັງຈາກນັ້ນແລ້ວ ມັນເປັນປົກກະຕິແລ້ວ, ເຂົາກໍມອບໃຫ້ຍີ່ປຸ່ນປົກຄອງກັນເອງ. ຫວຽດນາມເກີດສົງຄາມກັບອາເມລິກາ, ແຕ່ຫວຽດນາມກໍບໍ່ໄດ້ກຽດຊັງອາເມລິກາເດ້. ພວກປີລົດທີ່ຖິ້ມລະເບີດໃສ່ຫົວຫວຽດນາມຫັ້ນ ກັບຄືນໄປຫວຽດນາມ ຍັງໄປເອົາເມຍຢູ່ຫວຽດນາມອີກ. ຍັງໄປຫຼິ້ນສາວຫວຽດນາມອີກ, ຍັງໄປນອນໂຮງແຮມຢູ່ພຸ້ນ, ຍັງໄປລົງທຶນຢູ່ພຸ້ນ. ເຫັນບໍ່ລະ? ໃຫ້ຄິດເບິ່ງ ອາເມລິກາ. ແຕ່ສຳລັບຄົນລາວແຫຼະບໍ່ໄດ້ເຮັດຫຍັງ, ຂ້າພະເຈົ້າກໍບໍ່ໄດ້ເຮັດຫຍັງ. ແຕ່ເປັນຫຍັງມັນສ້າງຄວາມກຽດຊັງ, ມັນກີດກັນ, ມັນຫາເລື່ອງ, ເພາະວ່າມັນຢ້ານຂ້າພະເຈົ້າ. ມັນຢ້ານໃດ໋, ມັນຢ້ານຄົນທີ່ມີຄວາມຄິດ, ມັນຢ້ານຄົນທີ່ມີຄວາມຮູ້, ມັນຢ້ານຄົນທີ່ມີຄວາມເຂົ້າໃຈທາງດ້ານການເມືອງ, ມັນຢ້ານຄົນຮູ້ຈັກຄວາມຈິງ, ມັນຢ້ານຢູ່ບ່ອນນີ້. ພວກຜີຜະເດັດການ ຄືທຳລາຍແບ່ງແຍກຈັ່ງປົກຄອງໄດ້ງ່າຍ, divide and conquer ນັ້ນແຫຼະ, diviser pour mieux régner ນັ້ນແຫຼະ, ແບ່ງແຍກເພື່ອປົກຄອງນັ້ນແຫຼະ, ແມ່ນຫຼັກການງ່າຍໆແບບນີ້. ຖ້າວ່າລູກລາວລະ ລາວຮູ້ຈັກຄວາມຈິງ, ເຂົ້າໃຈຄວາມເປັນຈິງແລ້ວ, ມັນກໍຈະຕ້ອງຢືນຂຶ້ນໂດຍລຳແຂ້ງລຳຂາ, ຢືນຂຶ້ນເພື່ອອ້າງເຫດຜົນ, ຢືນຂຶ້ນເພື່ອປົກປ້ອງ. ອີຕາທອງລຸນກໍບອກແລ້ວເດ້, ຄັນຜູ້ໃດຢາກເວົ້າກໍເວົ້າເດີ້, ທຳມະນູນກໍປະກາດໃຊ້ແລ້ວ, ໃຫ້ປະຊາຊົນອອກມາເປັນຫູເປັນຕາ. ບັກທອງລຸນມັນບອກແລ້ວເດ້, ພວກເຈົ້າກໍເຮັດລອງເບິ່ງ, ພາກັນອອກມາເປັນຫູເປັນຕາ, ອອກມາຊ່ອຍລັດຖະບານເດ້, ມາຊ່ອຍທ່ານປະທານປະເທດເດ້, ມາປະນາມຊ່ອຍປະທານປະເທດເດ້. ອາເມລິກາມັນອອນຊອນເດ້, ຫອຍຕົວໃດແຊບມັນກິນເດ້, ມັນບໍ່ສົນໃດ. ອາເມລິກາເຂົາບໍ່ຖືຕິດໂຕໄປໃດ. ເບເນັດເອີຍ, ທ່ານໂດເນ່ເອີຍ, ຕ້ອງເຂົ້າໃຈ, ປະໂຫຍດຢູ່ໃສເຂົາໄປ, ສັດຕູຢູ່ໃສເຂົາກໍໄປ, ເຂົາບໍ່ຢ້ານໃດ. ຂະໜາດຍີ່ປຸ່ນພຸ້ນ ມັນໄປເອົາເມຍເຮັດຍີ່ປຸ່ນ, ອາເມລິກາເຮັດເສິກສົງຄາມແລ້ວ ມັນກໍເອົາເມຍຍີ່ປຸ່ນ. ນີ້ ມັນບໍ່ສົນ, ມັນຜູກພັນໂລດ, ມັນຊິສ້າງສາຍເລືອດຂຶ້ນມາໂລດ. ດັ່ງນັ້ນແຫຼະພີ່ນ້ອງ, ອັນມັນຊິມາສ້າງຄວາມຄຽດແຄ້ນ 70 ປີ 79 ປີວ່າຊັ້ນ. ຂ້າພະເຈົ້າຍັງບໍ່ໄດ້ເກີດ, ຊິມາຄຽດແຄ້ນຫຍັງຂ້າພະເຈົ້າ? ຂ້າພະເຈົ້າໄປເຮັດຫຍັງໃຫ້ມັນ? ມັນສ້າງລະຄອນຂຶ້ນມາວ່າ ຝຣັ່ງເສດຂ້າມັນຕາຍຫຼາຍໃນທ່າແຂກວ່າຊັ້ນ, ຝັງລົງນ້ຳສ້າງວ່າຊັ້ນ. ກະຊິແມ່ນ ຝຣັ່ງເສດອາດຈະເຮັດແທ້, ເພາະຂ້າພະເຈົ້າໄດ້ລົມກັບອີຕາສັກກະລາຕອນລາວຢູ່ເຊໂນ. ອີຕາສັກກະລາລາວເວົ້າວ່າ ລາວເປັນຜູ້ຊ່ອຍດັອກເຕີໂຣເລ ເລື່ອງໂລຈິສຕິກ, ເລື່ອງລົດ, ເລື່ອງຂົນສົ່ງ, ເລື່ອງເອໂກໂນມາຕ່າງໆ ທີ່ເອົາມາຊ່ວຍໂຮງໝໍ, ເອົາຢາມາ. ລາວເວົ້າວ່າ ແຕ່ລາວເປັນທະຫານນັ້ນນະ, ທະຫານຝຣັ່ງນີ້ ລາວບອກ ຕັດຄໍຫວຽດນາມນີ້ ຄອມມິວນິດຫຼາຍເທົ່າໃດລາວວ່າ. ມັນມາຕີລາວເດ້, ມັນພ້ອມກັບຍີ່ປຸ່ນໃດ໋, ກໍມັນເລື່ອງຂອງມັນ, ເຈົ້າຕ້ອງຟັງຄັກໆໃດ໋. ກ່ອນຝຣັ່ງເສດຊິເຮັດແບບນັ້ນນະ, ຟັງຄັກໆໃດ໋ ຍາລຸງໂພ. ອີຕາສັກກະລາເວົ້າໃຫ້ຫຼານຟັງ. ລາວເວົ້າວ່າກ່ອນຝຣັ່ງຊິເຮັດກັບຫວຽດນາມນະ, ຍ້ອນວ່າ ນັ້ນແຫຼະ ຝຣັ່ງພຸ້ນນະຂ້ານະ, ບໍ່ແມ່ນລາວໃດ໋. ຕອນຍີ່ປຸ່ນມາ, ຟັງເດີ້ ລູກຫຼານໄປສຶກສາເບິ່ງເດີ້. ຍີ່ປຸ່ນມີອຳນາດໃນແຖວນັ້ນ, ຫວຽດນາມຄອມມິວນິດນີ້ໄດ້ເບັ່ງອຳນາດຂຶ້ນມາ, ມາຍຶດລາວ. ເອົາຍີ່ປຸ່ນ ເພິ່ນມາຍຶດລາວໃດ໋, ທ້າວຄອມມິວນິດໃດ໋. ເພິ່ນກໍມາເມືອງໄທຕອນນັ້ນແຫຼະ, ໂຮຈິໝອກຈິມິນກໍມາເມືອງໄທຕອນນັ້ນແຫຼະ. ມາຕັ້ງຢູ່ໄທ, ເພາະປະເທດໄທກໍເປັນຝ່າຍຍີ່ປຸ່ນໃນຄາວນັ້ນ, ເພິ່ນເປັນສຳພັນທະມິດກັນ. ແລ້ວບັດນີ້ ທ້າວຍີ່ປຸ່ນນີ້ໃຫ້ປືນໃຫ້ອາວຸດຂອງພວກຄອມມິວນິດ ເພື່ອຕໍ່ຕ້ານຝ່າຍຕາເວັນຕົກ, ຕໍ່ຕ້ານຝ່າຍອາເມລິກາ, ຕໍ່ຕ້ານຝ່າຍຝຣັ່ງເສດ. ໃນຄາວນັ້ນ ຝຣັ່ງເສດກໍໜີຫົວຊຸກຫົວຊົນ, ໜີໄປຢູ່ບ້ານຂ້າພະເຈົ້າ. ຝຣັ່ງເສດແຕກທັບມາປະມານສີ່ຄົນ. ຍີ່ປຸ່ນຊອກຫາ. ແລ້ວຝຣັ່ງເສດລົງໄປຢູ່ໃນໜອງ, ລົງໄປຢູ່ໃນບຶງບົວບຶງອ້ອນັ້ນແຫຼ້ວ, ລົງໄປແລ້ວເອົາຜ້າຕົບນີ້ປົກຫົວໄວ້. ຝຣັ່ງມັນແກ້ເສື້ອແກ້ຊົງມັນໂຕລົງໄປເນາະ, ມັນຂາວເດ້ຝຣັ່ງເນາະ, ໂຕໃຫຍ່. ໂຕຂາວ. ຄັນພວກຍີ່ປຸ່ນຈັບໄດ້ ມັນເອົາເຊືອກຫ້ອຍດັງໂລດ. ຍີ່ປຸ່ນຈັບໄດ້ ມັນເອົາເຊືອກຫ້ອຍດັງ. ຊົນເຄົ້າແກ່ໄປໂລດ. ຊົນເຄົ້າຄືຄວາຍນີ້ໄດ໋ ມັນເຮັດໄດ໋ ທໍລະມານໄດ໋. ລາງເທື່ອມັນກໍຄ້ອງຂາໄປ ແກ່ຄໍໄປ. ບາດນີ້ຝຣັ່ງເສດກໍລົງໄປລີ້ຢູ່ໃນໜອງ ປີງຂ່າວ ປີງຂ່າວຈັບ ໂອ້ ຕິຕູ້ ຂຶ້ນມາຈາກໜອງ ບັດຍີ່ປຸ່ນໄປແລ້ວ. ພໍ່ເຖົ້າຂ້າພະເຈົ້າກໍເອົາປູນໄປທາໃສ່ ທາໃສ່ປີງຫັ້ນນະ ເອົາໄປໂພະໂຕລາວ ທາໃສ່ໂຕລາວ ໃສ່ຝຣັ່ງເສດຫັ້ນນະ. ປູນມີກະບອກໜຶ່ງ ຈົນວ່າເບິດກະບອກຫັ້ນແຫຼະ. ປີງກໍຈັ່ງຄາຍອອກໄປ ຫຼຸດອອກໄປ ເລືອດເຕັມ. ພໍ່ເຖົ້າເລົ່າໃຫ້ຟັງ ສະໄໝລາວຍັງນ້ອຍ. ບາດນີ້ ໃນເມື່ອວ່າຍີ່ປຸ່ນເສຍສົງຄາມ ຫວຽດນາມ ພວກທີ່ເຂົ້າຍີ່ປຸ່ນນັ້ນນະ ຢູ່ບໍ່ໄດ້ໃດ໋. ຝຣັ່ງເສດໄລ່ລ່າຄືນບາດນີ້ ຈັບໄລ່ຕີ ໄລ່ຕີໄດ້ຮອດທ່າແຂກ ຕັດຄໍພວກຮ່າໂນ້ຍ. ຊິແມ່ນໂຕນີ້ມັນຄຽດແຄ້ນ. ເຮົາບໍ່ໄດ້ເຮັດຫຍັງໃຫ້ມັນນະ. ຝຣັ່ງເສດພຸ້ນນະເຮັດນະ. ແລ້ວພວກຝ່າຍພະເຈົ້າຊີວິດນີ້ ກໍທັງເຂົ້າທາງຝຣັ່ງ ເອົາຝຣັ່ງມາກັບຄືນມາ ເພາະເຂົາໄຊຊະນະເດ້. ເຈົ້າບໍ່ເອົາກໍບໍ່ໄດ້ ບໍ່ແມ່ນຄວາມຜິດອີ່ຫຍັງ. ນີ້ແຫຼະ ຝຣັ່ງເສດກັບຄືນມາລາວ. ເລື່ອງຂອງມັນແມ່ນຢູ່ບ່ອນນີ້. ຖ້າຜູ້ໃດໄປເອົາຕັ້ງແຕ່ເລື່ອງເກົ່າມາປັກໃຈນັ້ນ ກໍຈະຄຽດແຄ້ນຢູ່ບໍ່ເຊົາ. ແຕ່ທີ່ຈິງແລ້ວບໍ່ແມ່ນຄວາມຜິດຄົນລາວຈັກດີ້. ແມ່ນບໍ່ທ່ານນວນທາ? ຖາມຂ້ອຍກໍຮູ້ແມ່ນບໍ່ລະ? ມັນເປັນຫຍັງ ມັນຈັ່ງຄຽດແຄ້ນແທ້? ເຮົາໄປເຮັດຫຍັງໃຫ້ມັນ? ທ່ານນວນທາກໍມ້ຽນມັນຄືກັນແມ່ນບໍ່ທ່ານນວນທາ? ມ້ຽນບັກແກວ. ແຖວນັ້ນທ່ານນວນທານີ້ເອົາແທ້ເດ້. ແຖວສະຫວັນນະເຂດນີ້ ຫ້ວຍ ກູ້ຊາດໃຫຍ່ເດ້ທ່ານນວນທາກໍໄດ້. ບໍ່ໄດ້ຢ້ານຈັກດີ້ໃດແມ່ນບໍ່ລະ? ທ່ານນວນທານີ້ກໍເປັນຜູ້ໜຶ່ງໃນນັກກູ້ຊາດໃດ. ຕົບມືໃຫ້ເດີທ່ານນວນທາເດີ. ຂ້າພະເຈົ້ານີ້ກໍວ່າກຳລັງຊິປະກອບພໍດີ ມັນມີການປ່ຽນແປງ ກໍເລີຍໄດ້ມາກ່ອນ. ເພາະວ່າສະພາບການປ່ຽນກ່ອນ ທ່ານນວນທາ. ມັນເປັນແບບນັ້ນ ແຕ່ວ່າ 75 5980 ນີ້ໜັກແຫຼະ ຕີກັນນີ້ນະ. ລາວແດງນີ້ຢູ່ຍາກແຫຼະ ລາວແດງຢູ່ຍາກ. ແຂວງສະຫວັນນະເຂດນີ້ບໍ່ທຳມະດາແມ່ນບໍ່ທ່ານນວນທາ? ຂຽນບອກພີ່ນ້ອງເຮົາແດ່ ເຂດໃດແດ່ທ່ານນວນທາ ຈັດການແບບໃດ? ຂຽນລົງມາ ໃຫ້ເຂົາເຈົ້າເຂົ້າໃຈວ່າເຮົາບໍ່ໄດ້ຂີ້ຂ້າຕາຂາວ ແຕ່ວ່າສະພາບການເມືອງມັນປ່ຽນ ເພື່ອນບ້ານຂອງເຮົາປ່ຽນໄປ ນະໂຍບາຍຂອງເພື່ອນບ້ານປ່ຽນໄປ ເຮົາກໍຈຳເປັນຕ້ອງໄດ້ອົບພະຍົບໜີມາກ່ອນ. ຝຣັ່ງສັ່ງໃຫ້ປັກທຸງຂາວເວລາທ່ຽງຂອງວັນທີ 21 ເດືອນ 3 1946. ເມື່ອເຖິງຕອນທ່ຽງ ເຮືອບິນຝຣັ່ງໄປກວດເບິ່ງ ຖືກທະຫານແກວຍິງຕົກກາງຂອງ. ດັ່ງນັ້ນ ໂກໂລເນນ ແກຣວເກີ ຈຶ່ງສັ່ງບຸກໃຊ້ເຮືອບິນ ໃຊ້ເຮືອບິນລົບສະປິດໄຟສີ່ລຳ ແລະ ໂກບຣາ ຈັດການກັບພວກທະຫານແກວໃນທ່າແຂກ. ມັນເລີຍເອົາບັ້ນລົດໂຕນີ້ມາເລົ່າ. ແຕ່ເຮົາບໍ່ທັນເກີດ. ລຸງໂພນີ້ເຫັນແລ້ວ, ລຸງໂພເກີດແລ້ວ. ເປັນຂ້າລາຊະການແລ້ວລຸງໂພນະ. ແຕ່ຂ້າພະເຈົ້ານີ້ຍັງເປັນລົມເປັນແລ້ງຢູ່ພີ່ນ້ອງ. ມັນຍັງຄົ້ນຂຶ້ນມາຊິມາຕົວະເດັກນ້ອຍຕໍ່ໄປ. ລຸງນວນທາວ່າ ມີຂົວນາຍຄຳບູ. ມືຂວານາຍຄຳບູ ລຸງນວນທາວ່າ. ດັ່ງນັ້ນແຫຼະພີ່ນ້ອງ.